ກິນ ເອົາ ກິນແລ້ວແຫຼະ ກິນໂລດ ກິນໂລດ. ອາຫານລາວມີຫຍັງໄດ້ກິນ ໄດ້ຫຍັງກິນມື້ນີ້? ຕຳບັກຫຸ່ງ ກິນໂລດ ຕຳບັກຖົ່ວ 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 ກັບຈີ່ໜັງ ຕາລາຍເລີຍ. ແກງຫຍັງອັນນີ້? ແກງໄຕໄກ່. ແມ່ນ ຫົວໃຈບໍ່? ໂຕບໍ່ເອົາດິ ໂຕຊິເຮັດດິນເດ້. ເປັນແມ່ຄົນໄດ້ລູກເອີຍບາດນີ້. ແມ່ຄົນ ໄດ້ລູກນະ ອັນນີ້ກໍບໍ່ເຄີຍໄດ້ຄືກັນ ຊິບອກມຶງ ໄດ້ລູກນະ ບໍ່ແມ່ນເລື່ອງງ່າຍໆ ເພື່ອໄດ້ອອກມາແພມເພີດ ເຂົ້າ ນົມ. ຍັງບໍ່ຕ້ອງເວົ້າເລື່ອງນັ້ນ ແຕ່ເວົ້າເລື່ອງໂຕທີ່ມັນອອກໄດ້ຫຼືບໍ່ໄດ້ນີ້ນະ ໂຕນີ້ນະ ບໍ່ແມ່ນເວົ້າຫຼິ້ນໄດ໋ນີ້ນະ. ໂຕຈະໄປເວົ້າວ່າຮອດພຸ້ນຮອດພີ້ແລ້ວມັນໄດ້ບໍ່? ຄືມັນສາມາດເຈັບໄດ້ທຸກມື້ນະ ຖ້າມື້ໃດເຈັບແລ້ວໂຕແມ່ນໄປຫາໝໍຢ່າງດຽວ. ໂດຍ ແຕ່ບໍ່ຊັ້ນອັນຕະລາຍແຮງ. ບາງຄົນກໍຄອດກຳນົດກໍມີ. ແມ່ນ ບາງຄົນ ໄດ້ເງິນແລ້ວ ໄດ້ແລ້ວ ມາໃຫ້ໂຕເກັບບໍ? ເກັບໄດ້ເທົ່າໃດແລ້ວເງິນ? ດຽວນີ້ ແມ່ນ ໄດ້ຈັກລ້ານແລ້ວ? ເພິ່ນເອົາໃຫ້ເດ້ ຈຶ່ງຮູ້ເລີຍວ່າໃຜເອົາໃຫ້ໂຕ. ໂຕເວົ້າມາເບິ່ງ ຍັງເຫຼືອເທົ່າໃດເງິນ? ເວົ້າຕົງໆ ເງິນນັ້ນນະ ໄປແລ່ນໃບນັ້ນນ້ອງໃຫ້ ໃບຫຍັງ? ໃບນັ້ນແຫຼະ ໄປແລ່ນແລ້ວ ຄູ່ເນາະ ຄູ່ເຮົາໄປແລ່ນ. ຄູ່ໄປແລ່ນ. ຍັງໄດ້ຫຼືບໍ່ບັດນີ້? ຍັງ. ເບິດເທົ່າໃດໃບນີ້? ນ້ອງກໍຮູ້ ນ້ອງໃຫ້ແຕ່ເພິ່ນ 2 ລ້ານແລ້ວ. ຮະ? 2 ລ້ານພຸ້ນ ໃບໃຫຍ່. ເພິ່ນເອົາອັນນີ້ຂັງອັນ ເອົາ ພີ່ນ້ອງ ຕັດພາບບັນຍາກາດມາທາງບ້ານຂອງນ້ອງຕຸກນ້ອງຕິກເພິ່ນກ່ອນ ບາດນີ້ພີ່ນ້ອງເອີຍເນາະ ມາເບິ່ງສະພາບບ້ານຕົວຈິງສາກ່ອນເນາະ. ເຫັນແຕ່ໃນຄລິບໃນຄັບວ່າຊັ້ນກໍໄດ້ເນາະ. ຫ່າງຫາຍດົນນານບໍ່ໄດ້ຄ່ອຍມາເລີຍເນາະ. FC ກໍຖາມວ່າໃຜນະ ບາງຄົນເພິ່ນບໍ່ຈັກວ່າໃຜນັ່ງ ແມ່ນເມຍເພິ່ນ. ເນາະ ນ້ອງເຈົ້າຂອງບ້ານເພິ່ນນີ້ເນາະ. ໂອ້ ສະບາຍດີເນາະ ສະບາຍດີ. ຕອນນີ້ຄຸຍກັນລົງໂຕແລ້ວເນາະ. ຈະໃຫ້ເພິ່ນມາຢູ່ເຮືອນຄືເກົ່າ. ໂຄຈອນມາໝ່ອງເກົ່າເນາະ. ໂອ້ ດຽວນີ້ຂ້ອຍເອົາອັນນັ້ນຍິງເອົາ ຍິງ ຈະລວດຍິງເອົາ ຈະລວດນິວເຄລຍຍິງຕົກລົງມາ. ໂອ້ຍ ເຫັນຂ້ອຍຊິໂຄມາມັນເຫິງເດ້. ທາງລັດເດີ ຍິງເອົາເລີຍ. ມາ ມາ ມາ. ແບບວ່າ ກິນ ກິນເລີຍ ກິນເລີຍ. ແມ່ນຫຍັງກິນເນາະ? ອໍ ແມ່ປຸ້ງເຮົາເພິ່ນໄດ້ຫຍັງເດ້ກິນມື້ນີ້ເນາະ. ນ້ອງເອົານຳຫຼັງໄດ້ ນ້ອງກ່ອນໄດ໋ພີ່ນ້ອງເອີຍ ນ້ອງແຕເຮົາເນາະ. ເລື່ອງເນາະແຕເນາະ. ຖ້າແມ່ນວ່າໃຫ້ເອົາ ບໍ່ດີໃຈຈັກທີໄດ໋ ຄັນແມ່ນວ່າເປັນອັນນີ້ນະ. ກໍຕິດຄິດຖືກຢູ່. ແຕ່ວ່າເອື້ອຍນີ້ໃຫຍ່ແລ້ວນະ. ມາພີ້ເດີເອື້ອຍ ສະບາຍດີເດີ. ໂອ້ຍ ກໍໄດ້ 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 ຈອບໄວ້ກ່ອນຊິຍິງນົກເນາະ ຈອບໄວ້ກ່ອນ ເພິກກັນນົກກິນບັກໄຮ. ໂອ້ຍ ເມື່ອຍເດ້. ເຈົ້າຢ້ານນົກຕື່ນແລ້ວບໍ່ກີ້ນີ້? ຄ່ອຍຈອບເຂົ້າມາ. ບໍ່ ຍັງກັນ ແນມນ້ອງກະແຕບັດຢູ່ ແລ້ວເພີນໄປໜ້ອຍໜຶ່ງ ເພີນຍ້ອນປາເທື່ອນີ້. ນີ້ ມື້ນີ້ບໍ່ຕຽງກໍພາເພິ່ນມາ ເພາະວ່າມາລ່ຳມາລານ້ອງເພິ່ນ. ວ່າຈັ່ງໃດກໍນ້ອງເພິ່ນກໍຢູ່ເຮືອນຫຼັງນີ້ຢູ່ແລ້ວ ແຕ່ວ່າເພິ່ນພັດກໍຊິບໍ່ຢູ່ຢູ່ແລ້ວນະ. ໄປແລ້ວ ເອົ້າ ມີແຕ່ມາບອກກັນ ແລ້ວກໍນັ້ນແຫຼະ ໃຫ້ເບິ່ງແຍງຕົວເອງນີ້ ເປັນຫ່ວງນ້ອງເພິ່ນນີ້ແຫຼະ. ຢ້ານປະຫວັດສາດຊ້ຳລອຍ ອາຍຸຍັງນ້ອຍຊ້ຳເນາະ. ອາຍຸຍັງນ້ອຍ ເພິ່ນປຸ້ງເອົາເລື່ອງເອົາເຮືອ. ໃຊ່ແລ້ວລູກ ໄດ້ແລ້ວ ໄປ ເບິ່ງຢູ່ຊັ້ນ ມານັ່ງສຳພາດແມ່ຕຸ້ຍແມ່ປຸ້ງເພິ່ນກ່ອນເນາະ. ແຕ່ກີ້ຫັ້ນນອນຢູ່ຫັ້ນເນາະ ນອນຢູ່ຫັ້ນເດ້ເອື້ອຍ ຕອນເຫັນຄລິບ. ແມ່ນ ເພາະວ່າເອື້ອຍກໍບໍ່ໄດ້ເຂົ້າຈັກເທື່ອ ແຕ່ເຂົ້າແຕ່ເພິ່ນຍັງຢູ່ນີ້ໃດ໋. ນັ້ນແຫຼະ ແຕ່ວ່າໄປນອນຢູ່ຫັ້ນແຫຼະ ໝ່ອງເພິ່ນນອນຄືເຮົາເວົ້າ ໄປນອນຢູ່ກະທ່ອມນ້ອຍພຸ້ນ. ຍັງບໍ່ມີໄຟຟ້າບໍ່? ບໍ່ມີໄຟ. ນີ້ມາເບິ່ງອາຫານແມ່ປຸ້ງເພິ່ນກ່ອນພີ່ນ້ອງເອີຍ ເພິ່ນກິນກັບອີ່ສັງແດ່ແມ່ປຸ້ງແຕ່ລະມື້ແຕ່ລະວັນເນາະ. ສະບາຍດີ ອັນວ່ານ້ອງຕຸກ. ສະບາຍດີລູກຫຼ້າ ສະບາຍດີ. ໂອ້ໂຫ ຢາຍລອງມາກິນກ່ອນ. ກິນ ເອົາ ກິນແລ້ວແຫຼະ ກິນໂລດ ກິນໂລດ. ອາຫານລາວມີຫຍັງໄດ້ກິນ ໄດ້ຫຍັງກິນມື້ນີ້? ຕຳບັກຫຸ່ງ ກິນໂລດ. ຕຳບັກຖົ່ວ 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 ກັບຈີ່ໜັງ. ຕາລາຍເລີຍ. ແກງຫຍັງນີ້? ແກງໄຕໄກ່. ແມ່ນ ຫົວໃຈບໍ່? ຫົວໃຈ ຫົວໃຈ ເວົ້າຫຍັງກໍບໍ່ຖືກເລີຍເນາະ. ຫົວໃຈຫິວເຂົ້າຄືກັນ. ບຳລຸງເດ້ລູກເອີຍ ບຳລຸງເດ້ເຈົ້າເນາະ ພີ່ນ້ອງເນາະ. 6 ເດືອນແລ້ວບໍ່? ຈັກເດືອນແລ້ວ? ຮະ? ຈັກໄດ້ຖາມເພິ່ນພຸ້ນແຫຼະ. ຈັກເດືອນພຸ້ນນະ? ຍັງວ່າຖາມເຈົ້ານີ້ນະ ທ້ອງຈັກເດືອນແລ້ວ? ມີເລື່ອງກັນແທ້ ຫາກະຈົບແນວເລື່ອງໃໝ່ນີ້. ໂອ້ຍເນາະ. ເຮົາເມື່ອຍຄືນີ້ແຫຼະ. ໃນລົດນະມີຢູ່ໃນລາບຊີ້ນ. ເອົາມາໃຫ້ໃນຖົງໜຶ່ງກັບຕົ້ມໄກ່. ລາບຊີ້ນ. ແມ່ນ ຕົ້ມໄກ່. ອ້າຍກໍບໍ່ມີຫຍັງມາຕ້ອນນະນ້ອງ ນັ້ນລູກ. ອ່ະ ຂອບໃຈ ອັນນີ້ ຂອບໃຈ. ເອົາໃຫ້ນ້ອງເພິ່ນເດີ. ໂອ້ ແມ່ນບໍ່? ນົມກັບຂະໜົມເນາະ ບຳລຸງເດີລູກເດີ. ກິນນົມໄດ້ກັບ ເນາະ ບຳລຸງແດ່ ມັນ ອັນນະ ລູກຈະໄດ້ແຂງແຮງ. ກິນໜັງເຄັມແລ້ວກໍເນາະ. ແຊບດີເນາະ. ກິນເຂົ້າເຊົ້າ. ປ້າ ບໍ່ກິນເຂົ້າແຕ່ເຊົ້າບໍ່? ມັນຕ້ອງກິນຕິ ເພື່ອລູກໃນທ້ອງ. ຖ້າແມ່ນໂຕຕົວເອງນະ. ກິນມື້ເຊົ້ານີ້ກະ ໄດ້ເຈົ້າຖ້ວຍມາໃສ່ບັດນີ້. ເດີ ໃສ່ອັນນັ້ນນະ. ໄດ້ເອົາມາ. ລາບຊີ້ນ. ເພິ່ນໄປເອົາຖ້ວຍເອົາຈານມາໃສ່ລູກໄປ. ໂອ້ຍເນາະ. ມາເຫັນກັນ ຊ່ຳອີຫຼ້າເນາະ. ຕົນໂຕ ຊ່ຳແຂກນ້ອຍ. ຊ່ຳແລ້ວ. ພໍ່ບ້ານເຫັນເວີຍ ພໍ່ບ້ານໃຫຍ່ ພໍ່ບ້ານແກ້ງແຮດນະ ເວົ້າ ຮອດບໍ່ 12 ປີນີ້ແລ້ວ ນ້ອຍດີເນາະ. ຊິຢູ່ປະມານນີ້ແຫຼະເນາະ ຊິຢູ່ລາວໆນີ້ແຫຼະ 12 13 ນີ້ແຫຼະ ຂ້ອຍວ່າ. ຄິດວ່າແບບນັ້ນແຫຼະເອື້ອຍກໍໄດ້. ວ່າຕອນເຮົາເຂົ້າໄປແລກກໍປະມານ 9 ປີເນາະ 8 ປີ 9 ປີເນາະ. ກໍຊິລື່ນອີຫຼ້າປະມານ 2 ປີນີ້ແຫຼະ 2 ປີ 3 ປີນີ້ແຫຼະ ປະມານນັ້ນນີ້ແຫຼະ ລື່ນອີຫຼ້າ. ອັນນີ້ແຫຼະທີ່ເລື່ອງລາວມັນເກີດຂຶ້ນ ທີ່ວ່າຜູ້ໃຫຍ່ເພິ່ນກໍອີ່ຕົນຫັ້ນນະ ທີ່ວ່າມັນ ບ່າວຈິ ບ່າວຕ້າແຊັດບອກວ່າ ໄປແຕ່ເຊົ້າເດີ ແຊັດມາແຕ່ 4 ໂມງ. 4 ໂມງເຊົ້າພຸ້ນ. ໂດຍ ກໍແຊັດມາບອກນ້ອງ 4 ໂມງເຊົ້າ. ເອົາ ນ້ອງແຕເພິ່ນໄດ້ມາຢ້ຽມມາຢາມນ້ອງ ແລ້ວກໍຢາກມາແວະມາລ່ຳມາລາກັນກ່ອນເນາະ. ບໍ່ໄດ້ກິນເຂົ້າຢູ່ບໍ່ລູກ? ໂດຍ ໂຕນີ້ນະກິນບໍ່ໄດ້ ອັນນີ້ນະເປັນຂອງເອື້ອຍ ແຕ່ວ່າກິນໂຕນີ້ ອັນນີ້ຂອງເອື້ອຍຄືກັນ. ອັນນີ້ສອງຢ່າງນີ້ຂອງກິນໂຕ ເອົາໄປເບິດຊະ ແຕ່ວ່າແພງເນາະ. ເອົາ ກິນ ກິນ ກິນ. ເອົາ ແກະໃຫ້ນ້ອງກິນ ຍັງບໍ່ໄດ້ກິນເຂົ້າເຊົ້າ. ແກະໃຫ້ນ້ອງມັນກິນ ເອື້ອຍມັນເຖົ້າແລ້ວ. ອົດເອົາເອື້ອຍ. ຢູ່ນຳກັນ ແຕ່ກີ້ກໍຢູ່ນຳກັນນັ້ນແຫຼະ ພີ່ນ້ອງເນາະ. ແຕ່ບັດນີ້ກໍ ກິນຫຼາຍ. ຕູ້ເຢັນມີບໍ່ລູກ ຂ້າງໃນ? ຕູ້ເຢັນ ມີ ຕູ້ເຢັນນະມີ. ແຕ່ວ່າບໍ່ມີ ໂອ້ ໄຟບໍ່ມີ. ແຕ່ວ່າຕູ້ເຢັນມີອີ່ຫຼີເດ້ ຂ້ອຍເຫັນ. ເອົາເມືອ ເລີຍເດ້ ເອົາເມືອເລີຍ ຕູ້ເຢັນ. ອໍ ລືມໄປວ່າໄຟບໍ່ມີເນາະ ລືມ ໄຟບໍ່ມີ. ທຸກເມືອບໍ່ໄດ້ ຢູ່ກັບຜົວໂຕສອງຄົນບໍ່ຕອນນີ້? ໂດຍ ມີຫຍັງກໍແລ່ນຫາແຖວໃກ້ ກໍໂທຫາໄດ້ເດີ. ໂດຍ ໂທຫາ ເພາະວ່າໂຕມີເຟສບຸກຢູ່ ມີຫຍັງກໍໂທຫາເອື້ອຍ ໂທຫາ ແມ່ນ້ອງແດ່ກວ່າ ເພັດໜຶ່ງນະ. ຮະ? ໂຕນີ້ເຊື່ອງໄວ້ຊະ ເພັດໜຶ່ງນະ ຮັກນ້ອງ ເພັດໃດ? ໂຕນີ້ ມີຫຼາຍເພັດແທ້. ເອົາໄປຊະ ເພັດຕົວ ນັ້ນກໍວ່າແລ້ວ ຂົ້ວຍັງກິນ ນ້ອງວ່າ ກິນຕົ້ມໄກ່ ຕົວ ເອົາຮູບເບົາ ປາກະປ໋ອງເບົາຕຽງຂຶ້ນ. ໂອ້ ຈັກແຕ່ຄືປາກະປ໋ອງຕຽງ ຍັງປິດຕຳນານໄປແຕ່ເຫິງເລີຍ ຍັງມີປາກະປ໋ອງເນາະ. ໂທລະສັບ ໂທລະສັບມັນເປັນ ໂອ້ຍ ສະບາຍດີ ກິນກ່ອນນະ ສະບາຍດີ ຈັ່ງເວົ້າກັນເລື່ອງເພັດ. ກິນໂລດ ກິນໂລດ. ກິນເຂົ້າເດີທຸກຄົນ ຢາກເຂົ້າແຮງ. ກິນ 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 ກິນ. ອ້າວ ແມ່ນບໍ່ພໍບ່ວງ ເພື່ອລູກ ກິນແຕ່ຜູ້ດຽວ ກິນສອງຄົນບໍ່ໄດ້ເນາະ. ຕີກັນ ຍັງບໍ່ໄດ້ຈັກຫຍັງ ນີ້ນ້ອຍໆ ຍັງຢູ່. ກໍຕອນໃຫຍ່ເດ້ລະ ຫາກະໃຫຍ່ໜ້ອຍໜຶ່ງ ກໍເອົາຜົວຊ້ຳເນາະ. ພໍດີຊ້ຳ ເອື້ອຍຖາມນີ້ ຊ້ຳໝໍທິດ ບໍ່ໄປ ຄິດຢາກຫຼິ້ນບໍ່? ແມ່ນບໍ່ ຊ້ຳບໍ່? ໝໍທິດຈັກປີລະ? ໝໍທິດ 13. ຊ້ຳກັນ ຊິປະມານນັ້ນແຫຼະ ຊິປະມານນີ້ແຫຼະ ນ້ອງຕຸກເນາະ ຊິປະມານລາວໆນີ້ແຫຼະ 13 14 ນີ້ແຫຼະ ພີ່ນ້ອງເອີຍ. ກິນເຂົ້າກ່ອນພຸ້ນນະ ຢູ່ບໍ່ ກິນກ່ອນ ກິນເຂົ້າກ່ອນພຸ້ນນະ. ຕອນກ່ອນຂ້ອຍຈະມາຫາຕອນແລກໆ ຕອນເຈົ້າໄປຫາຢູ່ເຕົາຖ່ານນັ້ນກໍເດ້ ຢູ່ພຸ້ນນະ ເພິ່ນວ່າກິນຫຼາຍອັນນັ້ນ ຂ້ອຍກໍທ້ວງຢູ່ ມັນແປກນະ. ໃຊ່ ເຮັດຖ່ານ ກໍກິນ ເຮົາກິນຫຼາຍເດ້ ກິນຫຍັງກໍແຊບ ແມ່ນຢູ່ ແຊບກະ ມັນປ່ອງ ມັນຕ່າງກັນເນາະ. ໄປ ຍັງບໍ່ໄດ້ປ່ອງ ທ້ອງໂຊນກັບທ້ອງອັນນັ້ນມັນບໍ່ໄດ້ຄືກັນໃດ໋. ຕອນເຮົາມາ ມັນກໍເກືອບຈະປ່ອງແລ້ວແຫຼະ ແຕ່ມັນອອກແນວກຶ່ງໆປ່ອງແລ້ວນະ. ຕອນລົງມາ ແຕ່ເພິ່ນອາດຈະເຊື່ອເພິ່ນ ກໍຊິເຊື່ອນະ ເພິ່ນວ່າເພິ່ນຊື້ແນວມາແຕັດແລ້ວ ມັນບໍ່ມີ ເພິ່ນວ່ານະ. ແຂວຊິຫຼອນ ຍ້ອນໜັງແຕ່ຄົນລະມື້. ມາຕອນຂາຍດິນເຮືອນ ມັນເປັນຫ່ວງຕອນວ່າ ເອົາເງິນມານີ້ ມັນຄອດຫັ້ນນະ. ເປັນຫຍັງ? ນັ້ນແຫຼະ ພໍເດັກນ້ອຍມັນຄອດ ມັນລູກບໍ່ເປີດໄດ້. ໂດຍ ເຮົາຫາກະພັກເລີຍ ບໍ່ເປີດແທ້ຊ່ຳນີ້ ຕ້ອງໄດ້ປາດຜ່າຕັດອອກເດ້. ວ່າບໍ່ເປີດແທ້ ເພາະວ່າມີ ທາງທີ່ດີບໍ່ຕ້ອງໄປ ມີອັນນ້ອງອັນນັ້ນຫັ້ນອາຍຸ 17 ປີກໍຍັງໄດ້ໄປຜ່າ ມັນບໍ່ເປີດ ຄົນອາຍຸ 17 ປີ ຈັ່ງຂີ້ລ້າຍຫັ້ນ 20 ຂຶ້ນໄປ. ເດັກນ້ອຍນະ ມົດລູກບໍ່ຢາກເປີດ ຂີ້ລ້າຍຫັ້ນ 20 ຂຶ້ນໄປ. ເພິ່ນວ່າກີ້ນີ້ວ່າ ແຕ່ລະມື້ເຮົາໄປຢູ່ເຮືອນວ່າໄປຕັດອ້ອຍເທື່ອລົ້ມເດ້ຊະ ບໍ່ຕ້ອງໄປດອກ. ແກ່ແລ້ວ ແຕ່ຢູ່ຊ່ວງກະກຽມແລ້ວລູກເອີຍເນາະ. ຊ່ວງຈະຄ່ອຍມາເດືອນຫຍັງກໍມາຕອນນັ້ນ ປະມານຢູ່ 2-3 ເດືອນນີ້ແຫຼະ ເພາະວ່າເຮົາມາເຮົາກໍຮູ້ເນາະ ວ່າທ້ອງເພິ່ນໃຫຍ່. ນາງນ້ອຍອິນເດຍນະ ຈັກປີເອີຍ? 12. ໂອ້ ຊິໄດ້ເລຍກັນ ປະມານນີ້ແຫຼະ ນີ້ກະປະມານ 13 13 14 ນີ້ແຫຼະ ນ້ອງເພິ່ນນີ້ ໃຫ້ເຮົາເດົາຕາມອັນນີ້ນະ ປະມານນີ້. ບໍ່ຈັກຫຍັງອີ່ຫຼີເດ້ ແບບຍັງສາຍແຮງອີ່ຫຼີ. ນ້ອງເພິ່ນກຳລັງໃຫຍ່ ເດ້ເນາະ ເພິ່ນບໍ່ຈັກເຮັດກັນໄປໄດ້ນະ ໄປເຮັດຢູ່ໃສກໍເຖິງຖາມຕົວນີ້. ເອົາຕອບອັນນີ້ ອັນນີ້ກໍເອື້ອຍຢາກຮູ້ຄືກັນ. ດຽວເຮົາຖາມເຮົາກິນ ເຮົາກິນເຂົ້າກ່ອນ ເພາະວ່າເອື້ອຍກໍນອນຢູ່ເຮືອນບັດນີ້ ໄປລັກຢູ່ໃສ ຢູ່ປ່າບໍ່ ຫຼືຢູ່ດອນບໍ່ ຫຼືໃສ ກ່ອນຫັ້ນບໍ່ນະ ກ່ອນນະ. ນ້ອງເຕຍັງຢູ່ເຮືອນຢູ່ບໍ່ເຈົ້າຕອນນັ້ນນະ? ຢູ່ກໍແບບຢ້ານລັກລົມກັນນັ້ນນີ້. ບໍ່ໄດ້ເຫັນມາຫາກັນບໍ່? 6 ເດືອນບໍ່ເທົ່າຕອນນີ້ ມາກໍເນາະ ຄັນແມ່ນວ່າມາກໍເປັນອາວຕົວເອງ ຜິດສັງເກດຫຍັງແຫຼະ. ຕາດອງເນາະ ຕາດອງມາຫາເດ້ ມັນໂດດເນາະ. ນ້ອງເອົານ້ອງ ເອື້ອຍເອົາອ້າຍ. ແນ່ນອນດີແທ້ໂຕ. ເປັນຫຍັງດອກ ຮັກມັກກັນເຮົາກໍໄດ້ເນາະ ນີ້ເດ້ ຫ້າມຟ້າຫ້າມຝົນ ຫ້າມຟ້າຫ້າມຝົນບໍ່ໄດ້ແລ້ວພີ່ນ້ອງເອີຍ. ກໍແມ່ນ ກໍເວົ້າ ໃຫ້ຮັກໃຫ້ແພງກັນ ເນາະ ແຕ່ໂບລານເພິ່ນເວົ້າມັນກະ ບໍ່ໄດ້ ເປັນໄປບໍ່ໄດ້ ແລ້ວກໍຄືແບບນີ້ແຫຼະ ຄື ໄອ້ນ້ອງແຫຼະເນາະ ແມ່ນບໍ່? ໄອ້ນ້ອງບໍ່? ໃຜ? ນ້ອງພັດໄຊບໍ່? ໃຜກັບໃຜ? ສອງຄົນນີ້. ໂຕຈະກິນເຂົ້ານະ ໂຕຈະແວວ ເວົ້າໄປຫາຜູ້ບ່າວ ຂະໜາດທ້ອງກຸ້ງມັນໂພດດີດອກ. ຄືກັນອີ່ຫຼີວ່າ ຄືບໍ່ຄືກໍຢ່າ ໂຕກິນເຂົ້າຫັ້ນ ຈະເວົ້າວ່ານອກເລື່ອງ ຕິດຖາມໂຕຍັງບໍ່ໄດ້ຕອບເລີຍ. ຕອບເດ້. ວ່າໂຕໄປນອນນຳກັນຢູ່ໃສ? ເຮົາກໍຮູ້ປະຈັກແລ້ວ. ບໍ່ ບໍ່ຈັກເດ້ ມັນກຸ້ງຢູ່ໃນທ້ອງ. ໂຕຈັກຢູ່ບໍ່ໄດ້ວ່າໂຕທ້ອງ? ບໍ່. ເອົ້າ ໂອ້ ໂຕເອົາດີໆໄດ໋ຕຸກເອີຍ ໂຕບໍ່ເອົາດີ ໂຕຈະເຮັດດິນເດ້. ເປັນແມ່ຄົນໄດ້ລູກເອີຍບາດນີ້. ແມ່ຄົນ ໄດ້ລູກນະ ອັນນີ້ກໍບໍ່ເຄີຍໄດ້ກັນ ຊິບອກ ໄດ້ລູກນະບໍ່ແມ່ນເລື່ອງງ່າຍໆ ເພື່ອໄດ້ອອກມາແພມເພີດ ເຂົ້າ ນົມ. ຍັງບໍ່ຕ້ອງເວົ້າເລື່ອງນັ້ນ ແຕ່ເວົ້າເລື່ອງໂຕທີ່ມັນອອກໄດ້ຫຼືບໍ່ໄດ້ນີ້ນະ ຕອນນີ້ນະ ບໍ່ແມ່ນເວົ້າຫຼິ້ນໄດ໋. ມີແຮງເບັ່ງລູກຢູ່ບໍ່? ເພາະວ່າມົດລູກບໍ່ເປີດອັນຕະລາຍເດ້ ລາງເທື່ອບໍ່ຮູ້ໜ້າຮູ້ຫຼັງ ຜົວບັດກຸມຢູ່ແຕ່ໃຫ້ເບັ່ງໄດ້ຢູ່ແຕ່ເຮືອນນີ້ ສົມມຸດວ່າເນາະ ບໍ່ຍອມພາໄປໂຮງໝໍນີ້ອັນຕະລາຍເດ້. ໄປໂຮງໝໍ. ໄປໂຮງໝໍ ເງິນໄດ້ ເຈັບແລ້ວພາໄປໂລດ ໃຫ້ຜົວພາໄປ ໃຫ້ໄປພາໄປກໍໄປ. ລືມແລ້ວວ່າຕົວທີ່ກົວຕອນນັ້ນນະ ໄປໂຮງໝໍຕິວ່າມັນເຈັບທ້ອງອະ ບໍ່ມີເງິນນີ້ແລ້ວອະ ບໍ່ມີເງິນກັບຜູ້ນີ້ເລີຍວ່າໄປຢືມມາກ່ອນ ບໍ່ມີບ່ອນຢືມວ່າ. ຕ້ອງຊິເປັນຜູ້ຊາຍນຳລູກລາວ. ແມ່ຍິງ. ຮະ? ຮູ້ແລ້ວ. ແມ່ຍິງບໍ່? ຕວດແລ້ວບໍ່? ເຮັດໄດ້ ເຮັດໄດ້ ເຮັດໂກແລ້ວ. ໄປກັບບ່າວແສງ ເປັນຜູ້ຍິງ. ເພິ່ນເວົ້າວ່າເພິ່ນນອນຝັນແມ່ເພິ່ນມາເກີດນຳ. ເຮັດແລ້ວ. ເຮັດແລ້ວບໍ່? ເຕັງເອົາເງິນໃຫ້ ເຮັດແລ້ວ. ເຮັດຫຍັງ? ເຮັດຕົ້ນບໍ່? ພາເຂົ້າພາປາ ຮະ ຕາມຄວາມເຊື່ອຄວາມຄິດຂອງເພິ່ນແຫຼະ ເພິ່ນຮັບເອົາແມ່ເພິ່ນມາຢູ່ນຳ. ຢູ່ກໍໃຫ້ອອກງ່າຍເດ້ ຢ່າອອກຍາກເດ້. ໃຫ້ແພ້ລູກແພ້ເຕົ້າໄດ້ເນາະ ໃຫ້ແພ້ແມ່. ປ້າ ບໍ່ເຫັນຫຼາຍປີແລ້ວພີ່ນ້ອງ. ນ້ຳກິນເຮົາເບິດລະ. ຄົນນີ້ນະ ຮູ້ຈັກຊື່ໃຜແດ່? ລືມໄປແລ້ວ. ໃຜນະ? ບ່າວສາລະວັນ. ບ່າວສາລະວັນ ແບບວ່າຊື່ແລ້ວນະ ຊື່ຫຍັງ? ກໍແມ່ນບ່າວສາລະວັນ ຊື່ຫຍັງ? ແລ້ວກໍບ່າວສູງ. ບ່າວສູງ. ບ່າວຍາວ. ຢາກໄປໝົກນະ ຈັບກ້ອງຊື່ ຊິບໍ່ຈັກປານໃດດອກ ບໍ່ຈັກດອກ ສອງຄົນເດ້ ແຮງໄກຢູ່ ແຮງໄກ ແຮງຍາວ ແຮງຍາວ ເອົາເດ້ນີ້ ຜູ້ນີ້ເດ້ຊະນີ້ ນີ້ ບ່າວຫຍັງນີ້ ທາງ ໄຜ ໄຜຖົງນະ ເບິ່ງແດ່ຖົງນັ້ນນະ ລູກແບບ ບໍ່ຮູ້ຈັກກັນນີ້ ລາວວ່າລາວ ເປັນ ໂອ້ ຄະແນນບໍ່ຮູ້ຈັກ ລາວຄຽດເລີຍໂຕນີ້ ບ່າວ ບ່າວຈັນ ເອີ ງາມ ກຳລັງເປັນ ສາມຄົນນີ້ນະ ໃຊ່ ອັນນີ້ກໍບ່າວສາລະວັນ ບ່າວຍາວ ບ່າວຈັນ ບ່າວຕຽງ ນີ້ ສາມຄົນ ສາມຄົນ ເອົ້າ ອັນນີ້ກໍ ອີກເຊີງບ່າວເນາະ ນີ້ມາກັບບ່າວຕຽງ ສຸດດີໆເນາະ ເຈົ້າກິນເຂົ້າແລ້ວຊະ ລົງ ລົງ ອີ່ຫຼີເດ້ ເລື່ອງຈິງເດ້ພີ່ນ້ອງເອີຍ ປວດຫົວຕັ້ງແຕ່ມື້ວານມື້ຊືນນີ້ ຕິດຕາມເບິ່ງນ້ອງເພິ່ນອີກເນາະ ເປັນຫ່ວງນີ້ແຫຼະ ການຄອດ 6 ເດືອນເນາະ ຍັງອີກ 3 ເດືອນເນາະ ນີ້ເດືອນ 11 12 ເດືອນ 1 ໄດ້ ເດືອນ 1 ຜູ້ນີ້ຖືກຍາມໜາວ ເດືອນ 1 ໄດ້ ເດືອນ 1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  ລາວ ເດືອນ 1 ອັນສາກົນນີ້ເນາະ ດຽວເດືອນ 1 ໄດ້ ເວົ້າວ່າ 6 ເດືອນ ປ້າ ເຈັບທ້ອງ ໂຕນ້ອງເພິ່ນກໍຢາກເດືອນໆ ມັນມີຄວາມແນ່ນອນເດີ ຕຸກເດີ ເຕັງຊິບອກຕົວເດີ ໂຕຈະໄປເວົ້າວ່າຮອດພຸ້ນຮອດພີ້ແລ້ວມັນໄດ້ບໍ່ ຄືມັນສາມາດເຈັບໄດ້ທຸກມື້ນະ ຖ້າມື້ໃດເຈັບແລ້ວໂຕແມ່ນໄປຫາໝໍຢ່າງດຽວ ແຕ່ບໍ່ຊັ້ນອັນຕະລາຍແຮງ ບາງຄົນກໍຄອດກຳນົດກໍມີ ນີ້ ບາງຄົນກໍນ້ອງເຈນນີ້ເດ້ 8 ເດືອນ ແຕ່ກະກຽມໄວ້ຫັ້ນແຫຼະ ກະກຽມຕົວໄວ້ໂລດ ໝໍເຂົານັດແບບໃດ ນັດແບບໃດ ຈັກເດືອນລະ ເດືອນໜຶ່ງເທື່ອໜຶ່ງ ເດືອນໜຶ່ງເທື່ອໜຶ່ງ ໄປເອໂກບໍ່ ແມ່ນຢູ່ ອັນນັ້ນເພິ່ນນັດໄປເອໂກ ແຕ່ວ່າ ແບບ ເວົ້າງ່າຍໆ ເຈັບທ້ອງອະ ທ່ຽງຄືນກໍໄປທ່ຽງຄືນໂລດ ຖ້າໂຕເຈັບແລ້ວໂຕໄປ ນີ້ພີ່ນ້ອງເນາະ ນ້ອຍກໍນ້ອຍ ພໍຊ່ຳໝໍນີ້ກໍຍັງຊິ ໂອ້ ມັນກໍເຖົ້າແລ້ວ ໂອ້ແລ້ວ ປະສົບການບໍ່ຢາກເວົ້າແລ້ວ ສຸດໆ ກໍວ່າກໍເປັນຂອງມູນຂອງມັງນີ້ແຫຼະ ຄັນວ່າເນາະ ເປັນມໍລະດົກຕົກທອດ ບໍ່ຫາຍຫ່ວງຢູ່ເນາະ ກໍເວົ້າເກີນວ່າເຖົ້າແລ້ວ ກໍບາບເນາະ ແຕ່ກໍ 20 ຕົ້ນໆ 20 ປີວ່າເຖົ້າ ແມ່ຮ້າງມະຫາສະເໜ່ ມະຫາສະເໜ່ ເວີຍ ສຽງນີ້ເປັນລົມເປັນແຮງພຸ້ນນະ ຫວານຈ້ອຍ ເຈົ້າເຮົາສາມຄົນສີ່ຄົນ ລົມໜາວເຕັມທີ່ ເຂົ້ານ້ຳນ້ອງເພິ່ນເດ້ ສະຍັງມີຢູ່ມີກິນຢູ່ບໍ່ນ້ອງ? ຍັງເຫຼືອ ຍັງເຫຼືອບໍ່ຫຼາຍ ໄດ້ເງິນຊຸດນີ້ໄດ້ຊື້ ບໍ່ຕຸກ ເບິ່ງແມ່ຊິຖາມວ່າ ອັນຜົວໂຕຫັ້ນກໍໄປຫາເງິນນຳກັນບໍ່? ໄປຕັດອ້ອຍ ໄປນຳກັນບໍ່? ໄປປູກອ້ອຍ ໄດ້ເງິນແລ້ວ ໄດ້ແລ້ວມາໃຫ້ໂຕເກັບບໍ່? ເກັບໄດ້ເທົ່າໃດແລ້ວເງິນ? ດຽວນີ້ ແມ່ນ ໄດ້ຈັກລ້ານແລ້ວ? ເພິ່ນເອົາໃຫ້ເດ້ ຈຶ່ງຮູ້ໄດ້ວ່າໃຜເອົາໃຫ້ຕຸກ ໂຕເວົ້າມາເບິ່ງ ຍັງເຫຼືອເທົ່າໃດເງິນ? ເວົ້າຕົງໆ ເງິນນະ ໄປແລ່ນໃບນັ້ນນ້ອງໃຫ້ ໃບຫຍັງ? ໃບນັ້ນແຫຼະ ໄປແລ່ນແລ້ວ ປູເນາະ ປູເຮົາໄປແລ່ນ ປູໄປແລ່ນ ຍັງໄດ້ຫຼືບໍ່ບັດນີ້? ຍັງ ເບິດເທົ່າໃດບັດນີ້? ນ້ອງກໍຮູ້ ນ້ອງໃຫ້ແຕ່ເພິ່ນ 2 ລ້ານແລ້ວ ຮະ? 2 ລ້ານພຸ້ນ ໃບໃຫຍ່ ອີ່ມເລີຍເຮົາ ບໍ່ແມ່ນ ຈັກເທົ່າໃດແຫຼະ ເວົ້າດີໆ ເວົ້າດີໆ ລູກ ເວົ້າດີໆ ເງິນຮອດຄຳ ຈັກຮອດເງິນນຳ ເຮົາກໍລືມໄປເດ້ ນັ້ນແຫຼະ ຊິເວົ້າໃຫ້ຟັງ ເຮັດຫຍັງຫຍັງບໍ່ປຶກສາເອື້ອຍ ສັ່ງວ່າເຮົາກະ ເຮົາເຈັບທ້ອງມື້ນັ້ນນະ ເຮົາໄປຫາໝໍກະເບິດ 3 ແສນ ເປັນຈັ່ງໃດຈຶ່ງເຈັບທ້ອງ ອັນໂຕລົ້ມບໍ່? ບໍ່ ຢູ່ບໍ່ຢູ່ກໍເຈັບ ມັນຂວາງ ແມ່ນບໍ່? ມື້ດຽວໂຕວ່າ ເວົ້າວ່າແມ່ນວ່າເຈັບທ້ອງກໍໄປຕິ ແລ້ວວ່າບໍ່ມີເງິນນະ ມື້ນັ້ນບໍ່? ຄົນລະມື້ ໄປເສື່ອມທ້ອງ ຍັງເຫຼືອເທົ່າໃດເງິນນຳໂຕໂຕນີ້? ເອົາໂຕຍັງເຫຼືອເນາະ ຍັງເຫຼືອວ່າເບິດເລີຍ ເບິດເລີຍ ເບິດເລີຍ ໂຕເຮັດຫຍັງເງິນບັກເທົ່າໃດລະ? ເງິນ 4 ລ້ານ ຊື້ເຂົ້າເດ້ນ້ອງກະ ຊື້ເຂົ້າມັນກໍບໍ່ເບິດ ຊື້ເຂົ້າສອບ ມັນໄດ້ຫ້າສອບຫົກສອບບໍ່ວະ? ຊື້ກິນນີ້ແຫຼະ ຊື້ກິນເບິດມື້ລະ 2 ລ້ານບໍ່? ບໍ່ ຮະ ເອົາຕົງ ໆ ເບິດແລ້ວ. ແນ່ແຫຼະ ແບບນີ້ເນາະ ມັນບໍ່ຮູ້ໜ້າຮູ້ຫຼັງແບບນີ້ ຍາກແລະລຳບາກ. ຕອນນີ້ມີເງິນຈັກພັນດຽວນີ້? ນ້ອງເອີຍ. ຮະ? ຍັງເຫຼືອແສນໜຶ່ງ. ມີແຕ່ ເຫຼືອເງິນແສນໜຶ່ງດຽວນີ້. ຍັງໝົດເລີຍ. ມັນມີເງິນຢູ່ນະ ແຕ່ເຂົາບໍ່ຕ້າມອບໃຫ້ກີ້ ເງິນ 4 ລ້ານໄປເຮັດຫຍັງ? ເງິນນະ ວ່າໄວ້ໄປເຮັດ ໄວ້ເພື່ອວ່າເຈັບທ້ອງ ຄອດລູກຄອດເຕົ້າ ທັນໄດ້ຮອດໃສເບິດເລີຍ. ເອົາໃຫ້ປູ່ກະ 2 ລ້ານ. ແມ່ນ ໝັ້ນໃຈໂລດ 2 ລ້ານ. ໃຜຈະເປັນຄົນໃຫ້? ບອກວ່າ ຕູ້ເອີຍ ເຈົ້ານີ້ຫາງ ຄັນຖ້າວ່າເຈົ້າເຈັບທ້ອງມື້ໃດຫັ້ນ ເຈົ້າບໍ່ໄດ້ໂທຫານ້ອງກະແຕເລີຍ ເຈົ້າບໍ່ມີຄົນສະໜິດຫັ້ນ ຈົບລູກເອີຍ ຊີວິດຫັ້ນ ເຈົ້າບໍ່ມີເງິນຫັ້ນ ໄປບໍ່ລອດ ເຊື່ອແມ່ໂລດ. ແມ່ນີ້ຜ່ານກ່ອນເຈົ້າແລ້ວ ເລື່ອງໄດ້ລູກຫັ້ນ ເຈັບແຮງທີ່ສຸດ ຄືໄດ້ລູກ. ເຈົ້າບໍ່ເຊື່ອ ເຈົ້າເບິ່ງໂລດ ວ່າເຈົ້າໄດ້ເດີ. ເຈົ້າບໍ່ເຊື່ອຫາ ແມ່ນີ້ໄດ້ມາແລ້ວກ່ອນເຈົ້າແລ້ວ ແມ່ໃຫຍ່ກ່ອນເຈົ້າອີກ. ມີເງິນຢູ່ ໄດ້ລູກ. ເປັນຫ່ວງນ້ອງເພິ່ນຢູ່ ພີ່ນ້ອງເອີຍ ເປັນຫ່ວງ ເປັນຫ່ວງແຫຼະ. ເປັນຫ່ວງ ແບບນີ້ນີ້ ລຳບາກແດ່ ເປັນຫ່ວງຕົວວ່າເປັນເດັກນ້ອຍອະນະ. ໂດຍ ເຂົ້າໃຈ ເອື້ອຍນີ້ໃຫຍ່ກ່ອນນີ້ອີກ ຍັງໄປເກີດຢູ່ໂຮງໝໍຜູ້ໃດ. ເລື່ອງເກີດລູກມັນບໍ່ທຳມະດາ ຄືເຂົາເວົ້າວ່າ ແຂນຄໍທຸກບາດຍ່າງ ແມ່ນຄວາມເຂົາ. ຄັນເກີດວິດແລ້ວກໍຊ່ຳຂຶ້ນສະຫວັນ. ບັນຫາຕອນນີ້ແຫຼະນີ້ ໝໍນີ້ ບັດເງິນບັດບໍ່ມີ ບັດນີ້ບັດທ້ອງລູກ ບໍ່ແມ່ນມັນຊິບອກ ເອີ ຂ້ອຍບໍ່ມີເງິນເດີ ມັນຢາກເຈັບຍາມໃດກໍມັນກໍເຈັບ ແມ່ນລະບໍ່ ບ່າວຕຽງ? ເຈັບໄດ້ທຸກຍາມເລີຍ. ເຮົາກໍຜ່ານມາສອງຄົນນີ້ແຫຼະ ເຫັນຢູ່ ສະພາບບໍ່ໄດ້ ຍັງເວົ້າຢູ່. ບາງທີນີ້ໄດ້ 7 ເດືອນນີ້ ເດືອນທີ 8 ມັນເກີດກໍມີ ເພາະວ່າລູກກົກເອື້ອຍນັ້ນກໍໄດ້ແຕ່ 8 ເດືອນ ເກີດກ່ອນກຳນົດນະ. ມັນບໍ່ແນ່ນອນເລື່ອງນີ້. ບັດອີກຢ່າງ ບັດເດັກນ້ອຍເປັນສອງມາ ບັດບໍ່ມີຍາດຕິພີ່ນ້ອງຢູ່ນີ້ອີກ. ຕົວນີ້ແຫຼະ ມີແຕ່ທາງດຽວ ໂທລະສັບໂຕແລ້ວເດີ ຢ່າປະ ມີຫຍັງກໍໂທ ຕິດຕໍ່ໃຜໄດ້ກໍຕິດຕໍ່ເນາະ. ພວກອ້າຍກໍຊິພະຍາຍາມສະແຕນບາຍລໍຖ້າແຫຼະ ເຈົ້າຕິດຕໍ່ໃຜໄດ້ກໍຕິດຕໍ່ ເວລາເຈັບປ່ວຍເຈັບເປັນມາ. ເນາະ. ຄັນຊິໄປອົດເຈັບຢູ່ນີ້ເນາະ ຜູ້ໃຫຍ່ເພິ່ນກໍອີ່ຕົນ ແມ່ນ ມັນບໍ່ໄດ້ ແຕ່ກໍໄປເຮັດລົງໜ້າລົງຫຼັງ ມີແຕ່ວ່າທາງທີ່ດີກໍແບບຜູ້ໃດຢາກຊ່ອຍກໍແມ່ນມີເງິນມີຄຳກໍແມ່ນເກັບໄວ້ກ່ອນຊະ. ບໍ່ຕ້ອງ ແມ່ນ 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 ເອົາມາໃຫ້ກໍເບິດຄືເກົ່າ ຮອດມື້ ແມ່ນ ຮອດມື້ຄອດມື້ຫຍັງກໍໄປຈ່າຍໃຫ້ນ້ອງເພິ່ນເທົ່ານັ້ນ. ສົມມຸດວ່າ ມີແຕ່ວ່າໃຫ້ໃຊ່ໄໝ ພໍໄດ້ຊື້ກິນເລັກໆນ້ອຍໆກ່ອນ ຖ້າມີເນາະ ແຕ່ບໍ່ຕຽງກໍບໍ່ມີດອກ ຄັນນີ້ເວົ້າຊື່ນະ. ມີແຕ່ຂະໜົມກັບນົມຫັ້ນແຫຼະ ອ້າຍກໍເດີລູກເດີ ມື້ນີ້ມາຢ້ຽມມາຢາມ. ຄືວ່າມີຜູ້ຊົດຊ່ອຍເພິ່ນເລື່ອງບໍ່ເລື່ອງອະນາຄົດຫັ້ນນະ. ມີແຕ່ວ່າຖ້າມີຜູ້ໃຫຍ່ເພິ່ນຊ່ອຍເພິ່ນຫຍັງກໍເກັບໄວ້ກ່ອນ. ຕາມນັ້ນແຫຼະ ມອງເຫັນແລ້ວພີ່ນ້ອງ. ເຮົາໃຫ້ເນາະ ບໍ່ຕ້າມອບໃຫ້ 4 ລ້ານ ບໍ່ເຫັນໜ້າເຫັນຫຼັງ ໄປແບບ ໃນເຂົາຈະຊອບຕິ ຢ່າລະ ຢ່າລະ ບໍ່ຖາມບໍ່ ສໍ້ນ້ອງກໍ ຢ່າລະ ໃຫ້ອັນນັ້ນເພິ່ນຊະ ມີແຕ່ໂຕກໍຄຸຍກັບນ້ອງແນວໃດ ເພາະວ່າໂຕຊິໄປແນວໃດມາແນວໃດກໍຄຸຍກັບນ້ອງ ຮັກແພງກັນເດີ ເນາະ ເບິ່ງແຍງກັນ ຄອຍ ເອີຍ ໂຕກໍຊິລົງພຸ້ນລະ ຕິດຕໍ່ມາເບິ່ງນ້ອງເລື້ອຍໆແດ່ ເຈົ້າກໍໄດ້ເນາະ ຖາມແດ່ ເພາະວ່າຊ່ວງນີ້ກໍນ້ອງເພິ່ນ ເອົາເບີ ລຳບາກ ຕ້ອງເອົາເຟສ ຕິດເຟສມັນຊິໂທອັນ ຊິບໍ່ຕິດ ແລ້ວເອົາເບີໃຫ້ນ້ອງ ແລ້ວເຈົ້າກໍເອົາເບີນ້ອງ ເບິ່ງກັນເດ້ ຊຸມເຈົ້າເນາະ ມີກັນເທົ່ານີ້ຊ້ຳ. ເອີຍ ນ້ອງເຮົາບໍ່ເບິ່ງຍາມມັນຈຳເປັນເນາະ ມັນກໍຊິເບິ່ງຍາມໃດ. ແມ່ນ ລູກເຕົ້າຫາໃໝ່ໄດ້ ອ້າຍນ້ອງຫາໃໝ່ບໍ່ໄດ້ ພີ່ນ້ອງ. ເງິນຄຳເຮົາຫາມື້ໃດກໍໄດ້ ແຕ່ເອື້ອຍນ້ອງນີ້ມັນຫາກັນຍາກໄດ໋. ມີແຕ່ບອກນ້ອງ ຊິບອກຫຍັງກໍບອກນ້ອງເຈົ້ານະ ຜູ້ເປັນ ໂອ້ ໂອ້ ເຈັບທ້ອງເຈັບຫຍັງກໍໂທຫາເບົາຕຽງ ໂທຫາໃຜກໍໄດ້ ເພາະວ່າເອື້ອຍກໍຢູ່ໄກເດ້ ເອື້ອຍຢູ່ລົງໃຕ້. ເອົ້າ ມີແຕ່ເປັນເລື່ອງອະນາຄົດອັນນັ້ນເນາະ ພີ່ນ້ອງເນາະ ພວກເຮົາກໍເປັນຫ່ວງເປັນໃຍນ້ອງເພິ່ນ ໂຕນ້ອຍໆໜຶ່ງ ພີ່ນ້ອງເອີຍ ທ້ອງ 6 ເດືອນໄດ໋ ຈັກຊິອອກມື້ໃດເນາະ. ກະ ໂອ້ ພາກັນວາງແຜນໃຫ້ນ້ອງເພິ່ນພົບທາງອອກທີ່ດີຢູ່ເນາະ ດຽວນີ້ກໍໄດ້ ນີ້ແຫຼະພີ່ນ້ອງເອີຍເນາະ ກະເປັນຜູ້ທີ່ຢູ່ນີ້ຫັ້ນແຫຼະເນາະ ນ້ອງຕຸກເພິ່ນກັບຜົວ ລອງລໍຄອຍວັນຈະຄອດຢູ່ ແຕ່ວ່າເບິ່ງແລ້ວກະ ໂອ້ ນ້ອຍໆ ມັນຊິອອກແນວໃດລູກເຕົ້າວ່າຊັ້ນ ພີ່ນ້ອງເອີຍ. ໂຕນ້ອງເພິ່ນກໍເດືອງໆເນາະ ຄ້າຍໆຄົນຂາດສານອາຫານແດ່ກໍແມ່ນເນາະ. ຖາມເລື່ອງເງິນເລື່ອງຄຳກໍບໍ່ຄ່ອຍຮູ້ໜ້າຮູ້ຫຼັງວ່າຊັ້ນຊະ. ມັນໂດດ ໂອ້ຍ ພີ່ນ້ອງເອີຍເນາະ. ເອົາ ຄືບ່າວຕຽງເພິ່ນເວົ້າແຫຼະເດີເນາະ ຢາກຊົດຢາກຊ່ວຍເປັນຄ່າໂຮງແພດໂຮງໝໍໃຫ້ນ້ອງເພິ່ນ ກໍມີແຕ່ວ່າເກັບໄວ້ກ່ອນ. ພຸ້ນແຫຼະ ຮອດມື້ຮອດວັນເພິ່ນຈະຄອດຈະຫຍັງພຸ້ນແຫຼະ ວ່າຊັ້ນຊະ. ຖ້າເຮົາມາມອບໃຫ້ໂລດນີ້ ກໍຄືຊິບໍ່ຮອດມື້ຄອດເນາະ ພີ່ນ້ອງເນາະ. ມັນ ນີ້ແຫຼະພີ່ນ້ອງເອີຍເນາະ ການໃຊ້ຊີວິດແຕ່ລະຄົນມັນບໍ່ຄືກັນ. ເອົາ ໂອເຄ ທາງບ່າວຈັນດຽວຊິພາກັນໄປຢ້ຽມໄປຢາມເບິ່ງທາງຄອບຄົວຂອງອ້າຍໝູກ່ອນ ພີ່ນ້ອງເອີຍ. ບໍ່ໄດ້ເຂົ້າມາຢ້ຽມມາຢາມລາວດົນເຕີບແລ້ວເນາະ. ທາງບ່າວຈັນກໍຊິວົນໄປທາງນັ້ນຕໍ່ກ່ອນບາດທີນີ້. ທີນີ້ກໍສະບາຍດີ ສະຫວັດດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ເຈີກັນໃໝ່ເດີເນາະ ຄລິບໜ້າ. ຂອບອົກໃຈຫຼາຍໆ ພີ່ນ້ອງເອີຍ ທີ່ຕາມມາເບິ່ງມາຊົມເນາະ ຈົນຮອດມື້ນີ້ເນາະ. ຄລິບນີ້ກໍຖືວ່າລົງເອີຍກັນດ້ວຍດີແລ້ວ ພີ່ນ້ອງເອີຍ. ແຕ່ວ່າໜ້າເປັນຫ່ວງຜູ້ທີ່ຢູ່ນີ້ວ່າຊັ້ນຊະເນາະ. ອຸ້ມທ້ອງ ອາຍຸຍັງນ້ອຍໆ ພີ່ນ້ອງເອີຍເນາະ. ໂອ້ ລອຍແພ ຊິວ່າລອຍແພນ້ອງເພິ່ນກໍວ່າແມ່ນເນາະ. ນ້ອງຕຸກເປັນຜູ້ລອຍແພ ແລະ ສົງສານສຸດໃນຕອນນີ້ ພີ່ນ້ອງເອີຍ ຄືນ້ອງຕຸກເນາະ. ໂອ້ຍ ພີ່ນ້ອງ ໄປ ໄປ.